ກາບສະບາຍດີເນາະໝູ່ເພື່ອນໝົດທຸກຄົນ, ຄລິບນີ້ມາພົບກັບຊ່ອງຄິມບັນເຕະຢູໂຣບ. ເຮົາມາເກັບຕົກຫຼັງເກມເນາະ ທີ່ໄດ້ຄູ່ຊິງຊະນະເລີດປີນີ້ເນາະ ກໍຄື ປາຣີແຊງແຊແມງເນາະ ຕົບອາເຊນອນ ເຂົ້າມາເຈີກັບອິນເຕີມິລານເນາະ, ອິນເຕີມິລານກໍຕົບບາເຊໂລນາເນາະ. ຄູ່ນີ້ຊິງກັນເນາະ ວັນທີ 31 ພຶດສະພາ ຫຼື ວັນທີ 1 ເດືອນ 6 ກໍໄດ້ເນາະ. ເຮົາໄປເບິ່ງເນາະ ຫຼັງການແຂ່ງຂັນວ່າມີຫຍັງໜ້າສົນໃຈເກີດຂຶ້ນລະຫວ່າງເກມການແຂ່ງຂັນ. ຄູ່ຮອບລອງຊະນະເລີດນີ້ບອກເລີຍເນາະ ສົມກັບຄຳວ່າຄູ່ຮອບລອງຊະນະເລີດເນາະ ໂຄດມັນໂຄດບາ ພິກໄປພິກມາເນາະ. ເກມແນວນີ້ມັນແນວນີ້ເນາະ ມັນຂາດໃນ UCL ເນາະ ໄປຫຼາຍປີແລ້ວ. ເຮົາໄປເບິ່ງມາເລີ່ມກັນກັບຄູ່ອິນເຕີມິລານເນາະ ເປີດບ້ານຕ້ອນຮັບການມາເຢືອນຂອງບາເຊໂລນາເນາະ. ຄູ່ນີ້ເລກແລກເນາະ ກິນກັນບໍ່ລົງເນາະ ສະເໝີກັນໄປ 3 ປະຕູຕໍ່ 3 ທີ່ບ້ານຂອງບາຊາເນາະ. ມາເບິ່ງເລກສອງເນາະ ເປັນອິນເຕີມິລານເປີດບ້ານສະໜາມຈູເຊັບເປ້ ເມອັດຊາເນາະ ຕ້ອນຮັບການມາເຢືອນຂອງບາເຊໂລນາ. ເຮົາໄປເບິ່ງລາຍອັບ 11 ຜູ້ຫຼິ້ນຕົວຈິງຂອງທັງສອງຝັ່ງເລີຍ. ໂຄ້ດ ຮັນຊີ ຟລິກ ເນາະ ຂອງບາຊາມາໂດຍແຜນ 4-2-3-1 ເນາະ. ຜູ້ຮັກສາປະຕູຈະເປັນ ວອດເຊ ເຊສນີ, ແບັກຂວາຈະເປັນ ເອລິກ ກາເຊຍເນາະ ແທນ ຊູກຸນເດ ທີ່ບາດເຈັບໄປເລກທີແລກເນາະ. ເຈີຣາດ ມາຕິນ, ອາເລຮານໂດ ບາລເດ ບໍ່ພ້ອມ ຢືນເປັນແບັກຊ້າຍ. ເຊັນເຕີຈະເປັນ ອິນິໂກ ມາຕິເນສ ກັບ ເປົາ ຄູບາຊີເນາະ. ສອງມິດຟິວຄູ່ກາງຈະເປັນ ເປດຣີ ຄູ່ກັບ ແຟຣງກີ ເດຢອງ. ກາງລຸກເນາະ ເປັນ ຣາຟິນຍາ ປີກຊ້າຍ, ປີກຂວາເປັນ ລາມິນ ຢາມາລເນາະ, ກາງລຸກເປັນ ດານີ ໂອໂມ, ໜ້າເປົ້າໃສ່ເປັນ ເຟຣນ ຕໍເຣສເນາະ ໄປກ່ອນ, ເລວານດອຟສະກີເປັນຕົວສຳລອງ. ເຮົາໄປເບິ່ງເນາະ ຝັ່ງຂອງອິນເຕີມິລານເຈົ້າບ້ານເນາະ, ອິນຊາກີເນາະ ໂຄ້ດມາໂດຍແຜນ 3-5-2. ຜູ້ຮັກສາປະຕູຈະເປັນ ຢານ ໂຊເມີເນາະ, ແບັກສາມຄົນກໍຈະເປັນ ເບັກເຊລ ອາເຊບີ ບາສໂຕນີເນາະ. ແລ້ວກໍໄປເບິ່ງຫາມິດຟິວຕົວກາງເນາະ, ວິງແບັກຂວາຈະເປັນ ດຸມຟຣີ, ວິງແບັກຊ້າຍກໍຈະເປັນ ເຟເດຣິໂກ ດີມາໂຄເນາະ. ກາງສາມຄົນຈະເປັນ ບາເຣຣາ ຄັນທາໂນກລູເນາະ ມາຄິທາຢານ. ຄູ່ໜ້າຈະເປັນ ມາຄຸສ ຕູຣານເນາະ ຄູ່ກັບ ລາວຕາໂຣ ມາຕິເນສເນາະ, ເຊັກຄົນຜິດພາດເປັນຕົວຈິງເນາະ. ຄູ່ນີ້ເລີ່ມເກມມາ ກໍຫຼິ້ນແບບປະຄອງໄປກ່ອນ, ເປັນບາເຊໂລນາໄດ້ຄອງບານຫຼາຍກວ່າເນາະ ຕາມສະເຕັບຂອງ ຮັນຊີ ຟລິກ ແລ້ວກໍອິນເຕີມິລານກໍຕາມຫຼັງ ແລ້ວກໍລໍສວນກັບເນາະ. ຫຼິ້ນໄປຫຼິ້ນມາເນາະ ຈົນມາໃນນາທີທີ 21 ເນາະ ເປັນ ລາວຕາໂຣ ມາຕິເນສເນາະ ຍິງໃຫ້ອິນເຕີມິລານຂຶ້ນນຳບາເຊໂລນາ 1 ປະຕູຕໍ່ 0 ຈາກຈັງຫວະ ດີມາໂຄເນາະ ຍາມບານໄດ້ກາງສະໜາມ ແລ້ວກໍແທງໄປໃຫ້ດຸມຟຣີເນາະ ໄດ້ຫຼຸດດ່ຽວໄປ ແລ້ວເປັນຈັງຫວະ 2 ຕໍ່ 1 ເນາະ ແລ້ວກໍຈ່າຍໄປໃຫ້ ລາວຕາໂຣ ມາຕິເນສ ໄດ້ສັງຫານໄປບໍ່ເຫຼືອເນາະ ຂຶ້ນນຳ ເຮັດໃຫ້ງານຍາກຂອງບາເຊໂລນາເຂົາ ແລ້ວກໍຫຼິ້ນໄປຫຼິ້ນມາ ຈົນມາໃນນາທີທີ 43 ເນາະ ເປັນອິນເຕີມິລານໄດ້ລູກຈຸດໂທດເນາະ, ລູກຟາວຈາກ ເປົາ ຄູບາຊີເນາະ ສະກັດບານ ແລ້ວກໍໄປຢຽບຕີນ ລາວຕາໂຣ ມາຕິເນສເນາະ. ເປັນກຳມະການເນາະ ປ່ອຍໃຫ້ຫຼິ້ນໄປກ່ອນເນາະ, ແຕ່ຍ້ອນກັບມາເບິ່ງ VAR ຄືນຫຼັງ ແລ້ວກໍເປົ່າຈຸດໂທດໂດຍບໍ່ລັງເລເລີຍເນາະ. ເປັນ ເອັນຄາໂນກລູເນາະ ໄດ້ສັງຫານຈຸດໂທດໄປຂວາມືຂອງ ເຊສນີເນາະ, ເລື່ອນຍິງໄປຂວາມືຂອງ ເຊສນີ ພຸ່ງໄປຄົນລະທາງເລີຍ ເຮັດໃຫ້ອິນເຕີມິລານເນາະ ຂຶ້ນນຳບາຊາເນາະ 2 ປະຕູຕໍ່ 0 ເນາະ. ຫຼັງຈາກນັ້ນເຮັດຫຍັງບໍ່ໄດ້ ຈົບເຄິ່ງແລກໄປໂດຍສະກໍ 2 ປະຕູຕໍ່ 0. ເລີ່ມເຄິ່ງຫຼັງມາເນາະ ໄດ້ແຕ່ 8 ນາທີເທົ່ານັ້ນເນາະ ເປັນບາເຊໂລນາເນາະ ຕີໄຂ່ແຕກເນາະ ຈາກຈັງຫວະ ເຈີຣາດ ມາຕິນເນາະ ໄດ້ຄຣອສບານຍາວມາໃຫ້ ເອລິກ ກາເຊຍເນາະ ສອດຈາກຂວາມາ ຍິງເນາະ ເສຍໄປມຸມ ເຮັດໃຫ້ ຢານ ໂຊເມີເນາະ ເຊບບໍ່ໄດ້ ຕີໄຂ່ແຕກເປັນ 1 ປະຕູຕໍ່ 2. ຫຼັງຈາກນັ້ນຫຼິ້ນໄປຫຼິ້ນມາ ຈົນມາໃນນາທີທີ 60 ເນາະ ເປັນ ເຈີຣາດ ມາຕິນອີກແລ້ວເນາະ ໄດ້ຄຣອສບານຈາກຫົວກະໂຫຼກມາໃຫ້ ດານີ ໂອໂມເນາະ ໄດ້ໂຂກລົງໆ ເຮັດໃຫ້ ຢານ ໂຊເມີເນາະ ໝົດສິດເຊບໄປຕີສະເໝີ 2 ປະຕູຕໍ່ 2 ເນາະ. ແລ້ວຫຼິ້ນໄປຫຼິ້ນມາເນາະ 20 ປາຍນາທີເນາະ ຈົນມາໃນນາທີທີ 87 ເນາະ ເປັນບາເຊໂລນາໄດ້ບຸກເກມເນາະ ຈາກຝັ່ງຊ້າຍມາໃຫ້ຣາຟິນຍາເນາະ ໄດ້ຍິງບາດໜຶ່ງໄປເນາະ ຕີນຊ້າຍໄປເນາະ ຢານ ໂຊເມີ ເຊບມາເນາະ ຕິດໃຫ້ຣາຟິນຍາເນາະ ໄດ້ຊັດເທື່ອທີສອງເນາະ ເຂົ້າໄປເນາະ ໂດຍສຽບໄປເສົາໄກ ເຂົ້າໄປເປັນ ແຊງເປັນ 3 ປະຕູຕໍ່ 2 ເນາະ ເຮັດໃຫ້ອິນເຕີມິລານເນາະ ຊັອດໄປດື້ໆເລີຍເນາະ. ຫຼັງຈາກນັ້ນ ຫຼິ້ນໄປຫຼິ້ນມາເນາະ ຈົນມາໃນນາທີທີ 90 ເນາະ ນາທີບາດ 90 ບວກ 3 ເນາະ ເຫຼືອອີກ 2 ນາທີເທົ່ານັ້ນ ບາຊາກໍໄດ້ເຂົ້າຊິງເລີຍເນາະ. ແຕ່ອິນເຕີມິລານເນາະ ໄດ້ບຸກຢ່າງຕໍ່ເນື່ອງ ບໍ່ຍອມໃຫ້ບາຊາເນາະ ໄດ້ເຂົ້າລໍງ່າຍໆເນາະ ຫຼິ້ນຈົນໄດ້ລູກຕີສະເໝີເນາະ ຈາກຈັງຫວະດຸມຟຣີໄດ້ຊົກບານຈາກເຈຣາ ມາຕິນ ແລ້ວກໍເປີດໄປໃຫ້ອາເຊບຣີເນາະ ເຊັນເຕີລຸກມາແຕ່ໃສເນາະ ບໍ່ຮູ້ເລີຍເນາະ ມາຍິງຈໍ່ໆໜ້າ ກໍເກັບໂທດເນາະ ເຮັດໃຫ້ເຊສນີເນາະ ເຊບບໍ່ໄດ້ເນາະ ຕີສະເໝີ 3 ປະຕູຕໍ່ 3 ເນາະ. ຫຼິ້ນໄປຈົບ 90 ນາທີເນາະ ສະເໝີກັນໄປ 3 ປະຕູຕໍ່ 3 ເນາະ ຄູ່ນີ້ກິນກັນບໍ່ລົງເນາະ. ຈົນມາຕໍ່ນາທີພິເສດເນາະ 20 ນາທີ ເປັນອິນເຕີມິລານເນາະ ຂຶ້ນນຳບາຊາອີກຄັ້ງໃນນາທີທີ 99 ເນາະ ເປັນເກມບຸກຂອງອິນເຕີມິລານເນາະ ມາຈາກຝັ່ງຂວາ ແລ້ວກໍເປັນມາຄຸສ ຕູຣາມເນາະ ລັອກຮຸ່ນລັອກພີ ອາຣາໂຄເນາະ ເອົາມາຄຸສ ຕູຣາມບໍ່ຢູ່ ແລ້ວກໍຈ່າຍມາໃຫ້ ເຕະຂອງອິນເຕີມິລານນັ້ນໄດ້ຈ່າຍຕໍ່ໃຫ້ຟຣາສເຕຊິນ ໄດ້ຊັດຕີນຊ້າຍໄວ້ເສົາໄກເນາະ ເຮັດໃຫ້ເຊສນີເຊບໂດຍສາຍຕາ ເຮັດໃຫ້ອິນເຕີມິລານເນາະ ພິກນຳແຊງບາຊາເນາະ 4 ປະຕູຕໍ່ 3 ເນາະ. ຫຼັງຈາກນັ້ນບາຊາກໍພະຍາຍາມເນາະ ຈະຕີສະເໝີ 4 ປະຕູຕໍ່ 4 ມີລູກຍິງຂອງຢາມາວ ເລວາເນາະ ແຕ່ບໍ່ໄດ້ເນາະ. ຈົບເກມເນາະ ເປັນອິນເຕີມິລານເນາະ ເປີດບ້ານເອົາຊະນະບາຊາເນາະ ໂດຍສະກໍ 4 ປະຕູຕໍ່ 3 ເນາະ ສອງນັດເນາະ ສະກໍລວມເປັນ 7 ປະຕູຕໍ່ 6 ເນາະ ສອງທີມນີ້ເນາະ ສອງນັດຍິງກັນໄປລວມເປັນ 13 ປະຕູເນາະ ຄູ່ນີ້ໂຄດຈະມັນເນາະ. ແລ້ວກໍມີຊ່ວງຂອງອິນເຕີ ແລ້ວກໍມີຊ່ວງຂອງບາຊາເນາະ ພິກໄປພິກມາເນາະ. ແຕ່ແຟນໆບາຊາເນາະ ຕ້ອງຍອມຮັບເນາະວ່າອິນເຕີມິລານຍິງຄົມກວ່າ ແລ້ວກໍຫຼິ້ນໄດ້ສົມດຸນກວ່າເນາະ ເກມຮັບເກມລຸກເນາະ. ຫຼັງຈາກນັ້ນເຮັດໃຫ້ອິນເຕີມິລານເນາະ ໄດ້ເຂົ້າຊິງເນາະ ໄປລໍຖ້າປາຣີເນາະ. ເຮົາຂ້າມມາເບິ່ງເນາະ ອີກທີຄູ່ໜຶ່ງ ທີ່ສະໜາມປລາສດູແພຣງເນາະ ທີ່ປະເທດຝຣັ່ງເສດເນາະ ເປັນປາຣີເປີດບ້ານຕ້ອນຮັບການມາເຢືອນຂອງອາເຊນອນເນາະ ຄືນນີ້. ມາໄປເບິ່ງໃນໄລນ໌ອັບ 11 ຜູ້ຫຼິ້ນຕົວຈິງຂອງທັງສອງຝັ່ງເລີຍເນາະ. ເກວ ອາເຕຕາ ໂຄ້ດຂອງອາເຊນອນເນາະ ມາໂດຍແຜນ 4-3-3 ເນາະ. ຜູ້ຮັກສາປະຕູກໍຈະເປັນ ດາວິດ ຣາຢາ ເນາະ, ແບັກຂວາຈະເປັນ ທິມເບີ ແບັກຊ້າຍເປັນ ເລວິສ ສະເກລລີ, ເຊັນເຕີເປັນ ຄິວິອໍ ກັບ ວິນລຽມ ຊາລິບາ. ສາມມິດຟິວກາງຈະເປັນ ໂອເດກາດ, ໂທມັສ ປາເຕ, ດີແຄນ ໄຣສ໌ ເນາະ. ຕົວລຸກກໍຈະເປັນ ປີກຊ້າຍຈະເປັນ ມາຕິເນລລີ ເນາະ, ປີກຂວາຈະເປັນ ບູກາໂຢ ຊາກາ ເນາະ. ໜ້າເປົ້າຈະເປັນ ມິເກວ ເມເຣໂນ ເນາະ, ຫຼິ້ນເປັນເຝົ້າໃນ. ເຮົາຂ້າມມາເບິ່ງເນາະ ຝັ່ງປາຣີ ແຊງແຊແມງ ເນາະ, ໂຄ້ດເປັນ ລຸຍ ເອນຣິເກ ເນາະ, ມາໂດຍແຜນ 4-3-3 ຄືກັນເນາະ. ຜູ້ຮັກສາປະຕູຈະເປັນ ວາຈີ ດອນນາລຸມມາ ເນາະ, ແບັກຂວາຈະເປັນ ຮາຄິມີ, ແບັກຊ້າຍເປັນ ນູໂນ ເມນເດສ, ຄູ່ເຊັນເຕີເປັນ ວິນລຽນ ປາໂຊ ກັບ ມາກິນຍອສ. ສາມມິດຟິວຕົວກາງຈະເປັນ ວິຕິນຢາ, ເຈົ້າ ເນເວສ ກັບ ຟາບິລຸຍ ເນາະ. ແລ້ວກໍຂຶ້ນມາແນວລຸກ ປີກຊ້າຍຈະເປັນ ຄິຊາ ຄາວັດຄິເລຍ ເນາະ, ປີກຂວາຈະເປັນ ວິຄາເຣ ດູເອ ເນາະ, ໜ້າເປົ້າເປັນ ບາໂຄລາ ເນາະ, ພັກ ອຸສມານ ເດມເບເລ ເປັນຕົວສຳຮອງ. ຄູ່ນີ້ເນາະ ເລີ່ມເກມມານະ ເປັນອາເຊນອນເນາະ 15 ນາທີ ເບິ່ງຫຼິ້ນດີກວ່າ ແລ້ວກໍເກມບຸກເນາະ ດີກວ່າເນາະ ບໍ່ມີຫຍັງຈະເສຍ ແລ້ວກໍບຸກໃສ່ປາຣີ ແຊງແຊແມງ ເນາະ ເກືອບໄດ້ລູກຂຶ້ນນຳເນາະ ມີຫຼາຍຈັງຫວະ ແຕ່ ດອນນາລຸມມາເນາະ ເປັນຊຸບເປີເຊບເນາະ ເຊບໄວ້ໄດ້ເນາະ. ຈົນມານາທີທີ 27 ເນາະ ເປັນປາຣີໄດ້ຂຶ້ນນຳອາເຊນອນກ່ອນ 1 ປະຕູຕໍ່ 0 ເນາະ ຈາກຈັງຫວະຟຣີຄິກເນາະ ເປັນຄິຊາ ຄວາສຄິເລຍ ໄດ້ເປີດບານມາເນາະ ແລ້ວກໍຕິດຜູ້ຫຼິ້ນອາເຊນອນເນາະ ມາເຂົ້າທາງເຟເບຍນ ລຸຍເນາະ ໄດ້ຫຼົບ ແລ້ວກໍສັດຕີນຊ້າຍໄປສະແລັດເນາະ ຜູ້ຫຼິ້ນອາເຊນອນເນາະ ເຮັດໃຫ້ຣາບີ ຣາຢາ ເຊບບໍ່ໄດ້. ລູກນີ້ຄ່ອນຂ້າງຈະແຮງເນາະ ເຮັດໃຫ້ຣາຢາ ເຊບບໍ່ໄດ້ ເປັນປາຣີເນາະ ຂຶ້ນນຳອາເຊນອນ 1 ປະຕູຕໍ່ 0 ເນາະ. ຫຼັງຈາກນັ້ນຍິງກັນບໍ່ໄດ້ເນາະ ຈົບເຄິ່ງແລກໄປໂດຍສະກໍ 1 ປະຕູຕໍ່ 0 ເນາະ. ເລີ່ມເຄິ່ງຫຼັງມາຈະເປັນປາຣີໄດ້ຈັງຫວະເກມເນາະ ດີກວ່າ ແລ້ວກໍໄດ້ບຸກຢ່າງຕໍ່ເນື່ອງ ເຮັດໃຫ້ຈົນມາໃນນາທີທີ 65 ເນາະ ເປັນປາຣີໄດ້ຈຸດໂທດເນາະ ຈາກຈັງຫວະການຍິງຂອງຮາຄິມີເນາະ ໄປຖືກມືຂອງເລວິສ ສະກິລລີເນາະ ໄດ້ເປັນຈຸດໂທດເນາະ. ກຳມະການປ່ອຍຫຼິ້ນໄປ ໄດ້ເຊັກ VAR ຕາມຫຼັງເນາະ ຈຸດໂທດເປັນວິຕິນຍາເນາະ ຮັບໜ້າທີ່ສັງຫານຈຸດໂທດເນາະ ຍິງຈຸດໂທດແບບຍ່ອງໆເຂົ້າໄປຍິງເນາະ ເຮັດໃຫ້ຣາຢາເນາະ ບໍ່ພຸ່ງໄປກ່ອນເນາະ ແລ້ວກໍເຊບໄວ້ໄດ້ ເຮັດໃຫ້ອາເຊນອນມີຄວາມຫວັງຂຶ້ນມາເນາະ. ຫຼັງຈາກນັ້ນຫຼິ້ນໄປຫຼິ້ນມາຈົນມາໃນນາທີທີ 72 ເນາະ ເປັນປາຣີເນາະ ໄດ້ຂຶ້ນນຳອາເຊນອນ 2 ປະຕູຕໍ່ 0 ເນາະ ຈາກຈັງຫວະການເກມບຸກຂອງປາຣີແຊງແຊແມງມາຈາກຝັ່ງຊ້າຍເນາະ ຄິຊາ ຄວາສຄິເລຍ ໄດ້ເປີດບານມາ ນັກເຕະອາເຊນອນເນາະ ສະກັດບານບໍ່ດີເນາະ ມາເຂົ້າທາງອຸດມັນ ເດມເບເລເນາະ ໄດ້ເປີດຈ່າຍຕໍ່ມາໃຫ້ຮາຄິມີ ໄດ້ປັ່ນໂຄ້ງໆເນາະ ຣາຢາເຊບບໍ່ໄດ້ ຂຶ້ນນຳ 2 ປະຕູຕໍ່ 0 ເຮັດໃຫ້ແຟນອາເຊນອນເນາະ ໝົດຫວັງເລີຍ. ຫຼັງຈາກທີ່ອາເຊນອນເນາະ ຖືກນຳ 2 ປະຕູຕໍ່ 0 ເນາະ ເຮັດໃຫ້ອາເຊນອນໄດ້ບຸກຢ່າງຕໍ່ເນື່ອງມາໃນນາທີທີ 76 ເນາະ ໄດ້ແຕ່ 4 ນາທີເທົ່ານັ້ນເນາະ ເປັນອາເຊນອນໄດ້ຂຶ້ນຕີໄຂ່ແຕກເນາະ ຈາກຈັງຫວະດາບິດ ຣາຢາເນາະ ໄດ້ເປີດບານຍາວມາໃຫ້ທອດຊາກັບມາກິນຍອດໄດ້ຍາດບານເນາະ ເຮັດໃຫ້ມາກິນຍອດເນາະ ເສຍຫຼັກເນາະ ເຮັດໃຫ້ມາທອດຊາເນາະ ໄດ້ບານ ແລ້ວກໍເປີດມາຖືກວິນລຽມ ປາໂຊເນາະ ບານມາເຂົ້າທາງບູກາໂຢ ຊາກາເນາະ ໄດ້ລຽນເນາະ ຫຼົບດອນນາລຸມມາກັບປາໂຊເນາະ ໄດ້ຍິງເຂົ້າໄປຕີໄຂ່ແຕກ 1 ປະຕູຕໍ່ 2. ຫຼັງຈາກນັ້ນອາເຊນອນກໍບຸກຢ່າງຕໍ່ເນື່ອງເນາະ ມີລູກຍິງຂອງບູກາໂຢ ຊາກາເນາະ ແຕ່ຍິງອອກຄານໄປເນາະ ໜ້າເສຍດາຍສຸດໆເລີຍຈັງຫວະນັ້ນ. ກໍອາເຊນອນພະຍາຍາມຈະຕີສະເໝີໃຫ້ໄດ້ ແຕ່ກໍບໍ່ທັນເນາະ. ຈົບເກມ 90 ນາທີ ເປັນປາຣີເປີດບ້ານເອົາຊະນະອາເຊນອນເນາະ 2 ປະຕູຕໍ່ 1 ສະກໍລວມເປັນ 3 ປະຕູຕໍ່ 1 ເນາະ ເຮັດໃຫ້ປາຣີແຊງແຊແມງເນາະ ໄດ້ເຂົ້າຮອບໄປຊິງກັບອິນເຕີມິລານເນາະ ເປັນປີທີສອງເນາະ ຮອງຈາກປີ 2020 ເນາະ. ຄູ່ນີ້ກໍເປັນອີກຄູ່ໜຶ່ງເນາະ ທີ່ໜ້າເບິ່ງສຸດໆເລີຍເນາະ ຄູ່ຊິງປີນີ້ ໂຄດມັນເນາະ. ທີມໜຶ່ງເປັນທີມທີ່ມີສາມຕົວລຸກເນາະ ທີ່ຈີດຈ້າດເນາະ ໄປສູ້ກັບອີກທີມໜຶ່ງເປັນທີມທີ່ໜຽວແໜ້ນເນາະ. ຄູ່ນີ້ຈະຊິງກັນເນາະ ທີ 31 ເນາະ ຫຼືວ່າຂຶ້ນຕາຕະລາງເປັນວັນທີ 1 ເດືອນ 6 ໄປແລ້ວເນາະ. ຄູ່ນີ້ບໍ່ໜ້າພາດເລີຍເນາະ ຄວນເບິ່ງສຸດໆເລີຍເນາະ ສຳລັບແຟນໆບາເຊໂລນາກັບອາເຊນອນເນາະ. ເສຍດາຍສຸດໆ ແຕ່ບໍ່ເສຍໃຈເນາະ ເພາະປີໜ້າຍັງມີອີກຕື່ມເນາະ. ນັກເຕະ ແລ້ວກໍແຟນໆເສຍດາຍ. ຂ້ອຍກໍເປັນແຟນບາຊາຄືກັນເນາະ ເສຍດາຍເນາະ ເພາະບາຊາເນາະ UCL ປີນີ້ມາດີຕະຫຼອດເນາະ ມາຮອດຮອບຮອງຊະນະເລີດນີ້ ຖືວ່າໝົດຄວາມຄາດຫວັງສູງຢູ່ເນາະ. ແຕ່ຈັ່ງໃດກໍຕາມເນາະ ປີໜ້າເອົາກັນໃໝ່ເນາະ ເສີມທົງເສີມທັບດີໆ ເອົາກັນໃໝ່ເນາະປີໜ້າ. ກໍຄລິບນີ້ເນາະ ຈົບພຽງເທົ່ານີ້ ລາໄປກ່ອນເນາະ ໄວ້ເຈີກັນຄລິບຕໍ່ໄປ.